ຮັລໂຫຼທຸກຄົນ ກາບສະບາຍດີ ແລະ ສະຫວັດດີຈ້າພີ່ນ້ອງເນາະ. ມື້ນີ້ກັບມາພົບກັບຊ່ອງກິນທ່ຽວໄປກັບນ້ອງຈອຍເດີຈ້າ. ມື້ນີ້ຊິມາເຮັດເມນູຕຳພີ່ນ້ອງ ແຕ່ວ່າບໍ່ແມ່ນຕຳທຳມະດາເນາະ ເປັນຕຳປ່າພີ່ນ້ອງ. ບໍ່ແນ່ໃຈວ່າຝັ່ງໄທເພິ່ນຊິເອີ້ນຄືກັນບໍ່ພີ່ນ້ອງ. ແບບເຮົາຕຳປ່ານີ້ກໍຊິມີແບບເສັ້ນເຂົ້າປຸ້ນນີ້ ອັນນີ້ກໍລ້າງນ້ຳມາແລ້ວພີ່ນ້ອງ. ຕຳປ່າເຮົາຈະມີໃສ່ເຂົ້າປຸ້ນ ແລ້ວກໍຈະມີອັນໜໍ່ໄມ້ຕົ້ມເນາະ ໜໍ່ໄມ້ຕົ້ມ ແລ້ວກໍຊິມີຫົວຫອຍນຳ ແຕ່ວ່າຫົວຫອຍນີ້ຍັງໃຫ້ນ້ອງເພິ່ນອັນລວກມາຢູ່. ດຽວຊິມາຕຳມັນພິກກ່ອນເນາະ. ຫຼັງຈາກທີ່ແບບວ່າຮ້ອນເບິດມື້ເນາະພີ່ນ້ອງ ກໍເລີຍແບບນ້ອງເພິ່ນກໍກັບຈາກໂຮງຮຽນ ກໍເລີຍເຮັດແນວເຜັດໆ ຊ່ວງໆ ກິນຈັກບາດ. ນ້ຳຕານນີ້ກໍເຮົາຊິຕຳລົງໄປເລີຍພີ່ນ້ອງ ເພາະວ່າມັນຊິໄດ້ເຂົ້ານ້ຳເຂົ້າເນື້ອ. ຜົງນົວ ຖ້າມີກະປິກໍໃສ່ນຳພີ່ນ້ອງ ມັນຈຶ່ງແຊບ ແຕ່ວ່າເຮົາບໍ່ມີກະປິ. ຄືບໍ່ໃສ່ຖ້ວຍມາ? ໂອ້ຍ ຄືບໍ່ໃສ່ຖ້ວຍມາ? ຕັກອອກໃສ່ຈານໃຫ້ເອື້ອຍ ຕັກໃສ່ທາງຂ້າງໂລດ. ປາແດກຫອມພີ່ນ້ອງ. ຫອຍແຫ້ງນ້ອຍຢູ່ ເປັນຕາຊິໄດ້ເມຍນຳເຂົາຢູ່ບໍ່ເດ້ ນ້ອງກໍໄດ້. ມັກເລັ່ນພີ່ນ້ອງ ມັກເລັ່ນກໍຢາກຫ່ຽວ ເພາະວ່າຊື້ມາຫຼາຍມື້ແລ້ວ. ຈິງໆ ກະຕຳປ່ານີ້ ຜູ້ໃດແບບມີຜັກບົ້ງຜັກກາດກໍລວກໃສ່ກໍໄດ້ພີ່ນ້ອງ ແຕ່ວ່າເຮົາບໍ່ມີຜັກເນາະ ເລີຍຊິໃສ່ແຄ່ເຂົ້າປຸ້ນ. ເວົ້າງ່າຍໆ ກະ ຮະ ໃສ່ໄດ້ ແລ້ວແຕ່ເຮົາມັກ. ໄປຊື້ໃສ? ຊື້ບ່ອນເກົ່ານະ. ຢາກກິນລູກຊີ້ນ. ຊື້ລູກຊີ້ນ. ຄືບໍ່ເອົາມາລວກກິນກັບເອົາ? ຢາກກິນລູກຊີ້ນບໍ່? ຕຳໃສ່ໄດ້ເດີ. ໄປຊື້ຊະ ດຽວຊິໂອນເງິນໃຫ້. ໄປຮອດຮ້ານແລ້ວ ເອື້ອຍຊິຍັງບໍ່ທັນເອົາເຂົ້າປຸ້ນລົງ. ດຽວຖ້ານ້ອງຊາຍເພິ່ນໄປອັນ ຊື້ລູກຊີ້ນກ່ອນ ເພິ່ນມັກກິນລູກຊີ້ນ. ດຽວຊິມາປຸງຖ້າພີ່ນ້ອງ. ຜູ້ໃດເຄີຍເຮັດສູດນີ້ແດ່ ອັນບາງທີແບບໄປກິນເຂົ້າປ່ານະພີ່ນ້ອງ ອັນແບບບໍ່ຢາກຖືຄົກ ບໍ່ຢາກຖືສາກອີ່ຫຍັງໄປ ກະຕຳເຄື່ອງໄປແບບນີ້ເລີຍ. ແຕ່ວ່າເຮົາຊິບໍ່ຫຍວກໃສ່ກັບຕອນມັນເນາະ ເພາະມັນຈະຄາຍເຄື່ອງ ຄາຍເຄື່ອງ. ມີແຕ່ຕຳເປັນນ້ຳແບບນີ້ໄປ ແລ້ວກໍໄປຫຍວກ ບັດເຮົາຊິກິນ. ປ້າ ໝາກນາວສະອອນ ນ້ຳມັນຫຼາຍ. ກຽມໄວ້ພີ່ນ້ອງ ດຽວຖ້ານ້ອງໄປຊື້ອັນລູກຊີ້ນກ່ອນ. ດຽວຊິມາປາດອັນໜໍ່ໄມ້ຖ້າພີ່ນ້ອງ. ໜໍ່ໄມ້ກໍຊິມີບ້ອງແກ່. ໝ່ອງແກ່ໝ່ອງອ່ອນ. ດຽວປາດເອົາແຕ່ໝ່ອງອ່ອນໆ ມັນ ພີ່ນ້ອງ ມັນຈຶ່ງກິນງ່າຍ. ໜໍ່ໄມ້ກໍຮູ້ສຶກວ່າຢາກແກ່ຫຼາຍພີ່ນ້ອງ. ເບິ່ງກ່ອນພີ່ນ້ອງ ດຽວນ້ອງໄປຮອດຮ້ານແລ້ວບໍ່? ເສຍດາຍພີ່ນ້ອງ. ເບິ່ງ ຊິບໍ່ໃຫ້ແກ່ແນວໃດພີ່ນ້ອງ ເບິ່ງເພິ່ນເອົາ ປັກຍາວໆເລີຍ. ແຕ່ຄືວ່າແຫຼະພີ່ນ້ອງ ຊ່ວງນີ້ໜໍ່ໄມ້ຫາຍາກເນາະ. ແຕ່ວ່າເຮົາຕ້ອງໄດ້ເລືອກຕັດເອົາໂຕອ່ອນໆມັນ ມັນຊິໄດ້ກິນງ່າຍໆ. ຕັດຕອນຕາມໃຈມັກເລີຍພີ່ນ້ອງ. ທີ່ຕ້ອງຕັດກໍຄືແບບ ເວລາເຮົາຕຳມາພີ່ນ້ອງ ມັນຊິໄດ້ເຂົ້ານ້ຳເຂົ້າເນື້ອ. ຍັງໜໍ່ໜຶ່ງພີ່ນ້ອງ. ໄດ້ຫຼາຍເຕີບ. ດຽວຫອຍກັບໜໍ່ໄມ້ນີ້ ເຮົາຈະເອົາລົງໄປຍວກກ່ອນພີ່ນ້ອງ ຊິໄດ້ເຂົ້ານ້ຳເຂົ້າເນື້ອ. ສຸກລະ? ບໍ່ ອັນນີ້ຍັງອຸ່ນຢູ່ເນາະ. ກໍຕ້ອງໄປຕົ້ມເອົາອີກ. ຕ້ອງລວກອີກຈັກໜ່ອຍ ດຽວຊິອັນນີ້ຖ້າ ໝັກໄວ້ພີ່ນ້ອງ. ດຽວລໍໃສ່ເສັ້ນເຂົ້າປຸ້ນກັບລູກຊີ້ນ. ຖ້າໃສ່ເສັ້ນເຂົ້າປຸ້ນມັນຊິອືດເນາະ. ແມງວັນກໍຈະຄືວ່າ ຂໍກິນແດ່ ຂໍກິນແດ່ຢູ່. ສຸກແລ້ວບໍ່ນີ້? ບໍ່. ລູກຊີ້ນເນື້ອ ຖົງເທົ່າໃດກໍ ຖົງ 10,000 ກີບ. 10,000 ໄດ້ຢູ່ຈັກລູກວະ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ຈັກລູກ? 11 ລູກ. 11 ລູກ. ເອີ ກໍພໍກິນຢູ່ເນາະ. ລູກລະ 1,000 ກີບ ພໍກິນນະ. ເອົ້າ ດຽວນີ້ລູກຊີ້ນກໍແພງເດ້. ໃສ່ເບິດເລີຍບໍ່? ໃສ່ເບິດເລີຍ. ຈົ່ງໄປໜຶ່ງ ບໍ່ຈົ່ງດອກ. ລູກຊີ້ນເນື້ອພີ່ນ້ອງ. ເຂົ້າປຸ້ນນີ້ຄືຊິໄດ້ໃສ່ໜ້ອຍດຽວເດ້. ໃສ່ເຂົ້າປຸ້ນພໍເປັນພິທີໜ້ອຍໜຶ່ງ. ຮູ້ສຶກວ່າມັນຫຼາຍຢ່າງແຮງພີ່ນ້ອງ. ປ້າ ລົ້ນຄົກ. ເຊັນເຂົ້າປຸ້ນກັນ. ທ້າວ ຊິມດູ. ຊິມໝ່ອງທີ່ມັນມີນ້ຳ. ເອົາ ຫຍິບເອົາໂລດ. ຊິມຕອນເຂົ້າປຸ້ນເດ້ ມັນຊິຮູ້ວ່າຈາງເດີນະ. ຈາງ. ຈາງບໍ່? ຈາງໆ. ທາງລຸ່ມມັນມີນ້ຳມັນໄດ໋. ມັນຊິບໍ່ເຄັມບໍ່? ໜ້ອຍໜຶ່ງຊະພີ່ນ້ອງ ໜ້ອຍໜຶ່ງ. ຊິມເຂົ້າປຸ້ນຊະກ່ອນ ເພາະວ່ານ້ຳມັນຢູ່ທາງລຸ່ມ. ດຽວພາຊິມກ່ອນ. ອ່ະ ຊິມເບິ່ງ. ຫຍິບເສັ້ນເຂົ້າປຸ້ນ. ບ່ວງບໍ່ ບ່ວງເນາະ. ບ່ວງ ເດ້ ບ່ວງຢູ່ແນ່ນະ. ໄດ້ຢູ່ເດ້. ເອີ ພໍແລ້ວລະ. ມາພີ່ນ້ອງ ບັດນີ້ເທກ່ອນເດີ. ໄປເອົານ້ຳບໍ່ທະ? ວ້າຍ ເຖົ້າ. ເອີ ໄດ້ລະ. ນີ້ພີ່ນ້ອງເບິ່ງ. ຕຳປາຂອງແທ້ ເຄື່ອງເຕັມເລີຍ. ອັນນີ້ກໍຊິເປັນຜັກເຮົາ ຜັກສະຫຼັດຄືເກົ່າພີ່ນ້ອງ. ໄປ ບັດນີ້ດຽວເຮົາມາກຽມກິນກັນພີ່ນ້ອງເບິ່ງ. ສຶກແມງວັນກໍຫຼາຍໆ. ສະບາຍດີພີ່ນ້ອງ. ມາເດີພີ່ນ້ອງ. ຫອຍບໍ່ຢາກສົດປານໃດ. ຕອນນີ້ 5 ໂມງປາຍແລ້ວພີ່ນ້ອງ ຕາເວັນຊິຕົກດິນແລ້ວ. ເຂົ້າປຸ້ນດິບບໍ່ໄດ້ເດີ. ເຂົ້າປຸ້ນມັນຄືຢາກແຫຼວໆ. ປຸ້ນໜ້ອຍປະ? ໜ້ອຍໂພດບໍ່? ຄັນເຂົ້າປຸ້ນໜ້ອຍ. ຈັກນ້ອງເພິ່ນແລ່ນໄປຫຍັງ ເຂົ້າໄປໃນເຮືອນ. ເມື່ອຄືນນີ້ເພິ່ນກິນຜາພີ່ນ້ອງ. ຫວານໆ ປິ່ນຜິດທາງ. ໜໍ່ໄມ້ນະກໍແຊບຢູ່ພີ່ນ້ອງ. ແຕ່ວ່າຫອຍບໍ່ຢາກສົດປານໃດ. ມື້ນີ້ເຮັດລົດຊາດບໍ່ເຜັດປານໃດ. ຜູ້ໃດບໍ່ເຄີຍກິນ ລອງເອົາໄປເຮັດກິນໄດ້ເດີພີ່ນ້ອງ ຕຳປ່າ. ກໍແຊບຢູ່ໄດ໋ພີ່ນ້ອງ ໃສ່ລູກຊິ້ນ. ກິນກັບຜັກອັນແຊບ ຫໍ່ກໍໄດ້. ໃສ່ຫອຍນຳໜ້ອຍໜຶ່ງ. ແຊບ. ເອົາ ພີ່ນ້ອງ ແລະ ສຳລັບຄລິບນີ້ກໍຊິຂໍຝາກຄລິບໄວ້ສ່ຳນີ້ກ່ອນເນາະ. ຜູ້ໃດມັກຄລິບແບບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຄອມເມັນ ແລ້ວກໍຢ່າລືມກົດກະດິ່ງເພື່ອແຈ້ງເຕືອນ EP ຕໍ່ໄປເນາະ. ເອົາ ສຳລັບຄລິບນີ້ ກາບສະບາຍດີ ແລະ ສະຫວັດດີຈ້າ.